ສະບາຍດີພໍ່ແມ່ພີ່ນ້ອງ, ນີ້ກໍແມ່ນບັນຍາກາດຢູ່ໄຮ່ເຂົ້າເນາະ ຈອມດອຍ. ເຊິ່ງວ່າມື້ນີ້ບ່າວຫຼັງກໍພາຂຶ້ນມາດອຍເນາະ, ຄລິບກ່ອນໆກໍໄດ້ພາໄປທ່ຽວໃນເມືອງ ໄປຫຼິ້ນຢູ່ເມືອງໄຊເນາະ. ຄລິບນີ້ກໍພາມາເບິ່ງໄຮ່ເຂົ້າຈອມດອຍຄືເກົ່າ. ເຊິ່ງວ່າຕອນນີ້ບ່າວຫຼັງກໍຂຶ້ນມາຮອດຈອມດອຍແລ້ວເນາະ, ຢືນຢູ່ໄຮ່ເຂົ້າ ເປັນບັນຍາກາດຍາມແລງ. ຢູ່ໄຮ່ເຂົ້າກະບໍ່ມີຄົນຢູ່ເນາະມື້ນີ້ນະ, ຝົນກະເລີ່ມຕົກໜ້ອຍໜຶ່ງ. ປາດໂທ້ ເຕັມໄປດ້ວຍໜ່ວຍພູໜ່ວຍຜາເນາະ. ບັນຍາກາດຕອນນີ້ມິດຈີ່ຫຼີເລີຍເນາະ, ມິດແທ້ມິດວ່າ ງຽບແທ້ງຽບວ່າ ຕ່າງຈາກໃນເມືອງເນາະ. ໃນເມືອງນີ້ມີແຕ່ສຽງລົດສຽງລາງ, ການໃຊ້ຊີວິດກໍອາດຈະວຸ່ນວາຍ ແຕ່ກໍຈະມີຂໍ້ດີຂໍ້ເສຍຕ່າງກັນເນາະ ຢູ່ໃນເມືອງກັບຢູ່ດອຍນີ້. ແລ້ວກໍຈະມີ FC ຄົນໜຶ່ງນະ ເພິ່ນວ່າການເຮັດໄຮ່ເຂົ້າແບບນີ້ມັນຈະເປັນການຕັດໄມ້ທຳລາຍປ່າ, ແບບນີ້ກໍບໍ່ແມ່ນເນາະ. ເພາະວ່າການເຮັດໄຮ່ເຂົ້າແບບນີ້ນະ ສົມມຸດຍົກຕົວຢ່າງບ່ອນນີ້ເນາະ, ຖ້າວ່າເຮັດບ່ອນນີ້ແລ້ວ ຖ້າວ່າຈະກັບມາເຮັດບ່ອນນີ້ຕື່ມນີ້ ຈະຕ້ອງໄດ້ລໍຖ້າອີກ 10 ປີຂ້າງໜ້າ ຫຼືວ່າ 7 ປີຂ້າງໜ້າຈຶ່ງເຮັດໄດ້ເນາະ. ຄືບ່ອນນັ້ນ ບ່ອນນັ້ນນີ້ໜ້າຈະແມ່ນໄຮ່ເຂົ້າເກົ່າເຂົາເຈົ້ານະ. ເຊິ່ງວ່າໄລຍະເວລາ 7 ປີເຖິງ 10 ປີນີ້ ມັນກໍຈະຟື້ນຟູມາເປັນແບບນັ້ນເນາະ. ເຊິ່ງວ່າຫຼາຍປີກ່ອນຢູ່ແຖວນີ້ກໍຈະເປັນໄຮ່ເຂົ້າ ເປັນບ່ອນທີ່ຊາວບ້ານບຸກເບີກ ຕັດໄມ້ຈູດໄຮ່. ຫຼັງຈາກທີ່ປູກໄຮ່ເຂົ້າແລ້ວ ມັນກໍຈະເປັນແບບນີ້ເນາະ. ເປັນຂຽວງາມແບບນີ້ ເຮັດແຕ່ປີນີ້ປີດຽວ, ປີໜ້າກະບຸກເບີກແຕ່ງບ່ອນໃໝ່. ແຕ່ວ່າມັນກະບໍ່ເຖິງຂັ້ນວ່າຈະເປັນການທຳລາຍປ່າໄມ້ໄປໝົດເນາະ. ເພາະວ່ານີ້ ແຖວນີ້ບ່ອນທີ່ຊາວບ້ານບໍ່ເຮັດໄຮ່ເຂົ້າ ມັນກະຟື້ນຟູ ມີຕົ້ນໄມ້ຕົ້ນຕອກກັບມາເປັນສະພາບເກົ່າແບບນີ້ນະ, ຈະມີຕົ້ນໄມ້ໃຫຍ່ແບບນີ້ຄືເກົ່າ. ນີ້ ບ່ອນນັ້ນກໍຄືເກົ່າເນາະ ບ່ອນນັ້ນເນາະ. ແຖວນີ້ນະ ເຂົາເຈົ້າເຮັດປີໜຶ່ງ ຫຼັງຈາກນັ້ນກໍປະໄວ້ 10 ປີ, ໄລຍະປະມານ 10 ປີ ມັນກໍຈະຟື້ນຟູເປັນຕົ້ນໄມ້ຕົ້ນຕອກອອກມາແບບນັ້ນຄືເກົ່າເນາະ. ອັນນີ້ກໍພາມາຫຼິ້ນມາທ່ຽວຢູ່ດອຍ ມາເບິ່ງໄຮ່ເຂົ້າເນາະ, ເຊິ່ງວ່າຕອນນີ້ກໍເປັນບັນຍາກາດຍາມແລງ. ຕອນນີ້ບ່າວຫຼັງກໍເດີນທາງມາຮອດໝູ່ບ້ານໜຶ່ງເນາະ ຢູ່ກາງປ່າ, ກໍຢູ່ໄກຈາກຕົວເມືອງນີ້ຫຼາຍກິໂລເດ້ ໝູ່ບ້ານນີ້ກໍ. ແຕ່ວ່າລະຫວ່າງທາງຍັງດີ ແຕ່ວ່າຝົນກໍບໍ່ຕົກເນາະ. ພໍດີມາຮອດໝູ່ບ້ານນີ້ແລ້ວກໍຝົນຕົກໜ້ອຍດຽວ. ເມື່ອກີ້ກໍໄປນັ່ງພັກຜ່ອນເຊົາຝົນເມື່ອກີ້. ຕອນນີ້ກໍເຂົ້າມາໃນກາງບ້ານເນາະ, ດຽວຈະພາໄປເບິ່ງບັນຍາກາດໃນບ້ານ ແລ້ວກໍພາໄປເບິ່ງວິຖີຊີວິດຍາມແລງເພິ່ນເຮັດຫຍັງເນາະ, ເພາະວ່າຕອນນີ້ເປັນເວລາບັນຍາກາດຍາມແລງເນາະ. ໂອ້ ພໍດີເພິ່ນໄປໄຮ່ໄປສວນມາ. ເປັນໝູ່ບ້ານທີ່ຢູ່ກາງປ່າ ກາງດົງ ກາງດອຍເນາະ. ໝູ່ບ້ານນີ້ຍັງດື່ມນ້ຳຈາກແມ່ນ້ຳທຳມະຊາດເນາະ, ບໍ່ມີໂຮງງານນ້ຳດື່ມເທື່ອ. ໂອ້ ນີ້ເຂົາເຈົ້າຈະເລີ່ມດັງໄຟໜຶ້ງເຂົ້າຄົວກິນແລ້ວເນາະ ຕອນແລງເນາະ ຕອນນີ້ນະ. ຂີ່ລົດເຂົ້າມາໃນກາງບ້ານເນາະ, ດຽວຈະພາໄປເບິ່ງບ່ອນຕັກນ້ຳກິນ. ເພາະວ່າຢູ່ນີ້ບໍ່ມີໂຮງງານນ້ຳດື່ມເນາະ, ຊາວບ້ານຍັງດື່ມນ້ຳຈາກທຳມະຊາດ, ໃຊ້ຊີວິດແບບດັ້ງເດີມເນາະ. ໂອ້ ເປັນໝູ່ບ້ານທີ່ກວ້າງແລ້ວກໍໃຫຍ່ຫຼາຍເນາະ ບ້ານນີ້ນະ. ໂອ້ ເຮືອນຫຼັງນີ້ໜ້າຈະແຕ່ງໃໝ່ເນາະ, ເປັນເຮືອນເຊົ່າຍົກສູງ ແລ້ວກໍລ້ອມດ້ວຍຝາມີເຮຍເນາະ. ຕອນນີ້ເປັນເວລາ 5 ໂມງແລງເນາະ. ເຂົ້າມາໃນກາງບ້ານ ໂອ້ ເຮືອນ ເປັນເຮືອນແບບດັ້ງເດີມ ສະໄຕເກົ່າແກ່ເນາະ. ບັນຍາກາດຍາມແລງ ໝູ່ບ້ານກາງປ່າກາງດອຍເນາະ. ປາໂທ້ ອັນນີ້ກໍເປັນໝູ່ບ້ານໜຶ່ງທີ່ວ່າຢູ່ຫ່າງໄກຈາກຕົວເມືອງຫຼາຍກິໂລພໍສົມຄວນ ແລ້ວກໍ ຢູ່ຕາມຫຸບເຂົາເນາະ ລາຍລ້ອມດ້ວຍພູຜາປ່າດົງ ກາງປ່າກາງດອຍ. ແຕ່ວ່າໝູ່ບ້ານທີ່ ເສັ້ນທາງມາບ້ານນີ້ດີເນາະ ຍາມຝົນກະມາໄດ້ສະດວກສະບາຍ ບໍ່ມີບັນຫາ ຕ່າງຈາກປີກາຍປີກ່ອນ. ປີກາຍປີກ່ອນນີ້ທາງຝົນຕົກນີ້ມາບໍ່ໄດ້ເນາະ ແຕ່ວ່າປີນີ້ມາໄດ້ ຍາມຝົນກໍມາໄດ້ນະ ສະບາຍເນາະ. ຊົນເຜົ່າຂະມຸດອກວ່າຊິ ເຮືອນເຈົ້າຢູ່ນີ້ຕິ? ອັນນີ້ເຮືອນແມ່ເຖົ້າ ເຮືອນແມ່ເຖົ້າອະ. ໂອ້ ເບິ່ງຮັງນົກຍັງມີຢູ່ເນາະ ຍັງດີບໍ່ຮັງນົກນີ້? ມີແຕ່ຮັງເນາະ ນົກບໍ່ມີເນາະ. ອັນນີ້ກໍແມ່ນເລົ້າເຂົ້າເພິ່ນ ມີໄຮ່ມີສວນ ປູກຜັກປູກພືດນະ ລ້ຽງສັດ. ໂອ້ ເພິ່ນລ້ຽງໝູຫຼາຍເດ້ ໄປເບິ່ງກັນ. ລ້ຽງເຊື່ອງບໍ່? ໂອ້ ຫຼາຍໂຕເນາະ. ເພິ່ນລ້ຽງໝູ ເກືອບໝູເນາະ ຢູ່ທ້າຍບ້ານ. ຕະໝູຄືວ່າຈ່ອຍແທ້ ຕະໝູນີ້. ສາມໂຕເນາະ ສອງໂຕ ສອງໂຕ. ລ້ຽງໝູ ຢູ່ນີ້ບໍ່ແມ່ນຂອງເພິ່ນເນາະ. ອັນນີ້ກໍເປັນວິຖີຊີວິດຂອງຊາວບ້ານຢູ່ນີ້ເນາະ ປູກພືດລ້ຽງສັດ ຫາຢູ່ຫາກິນຕາມທຳມະຊາດເນາະ. ໃຊ້ຊີວິດແບບພໍພຽງ ແລ້ວກໍລຽບງ່າຍ ຫາຢູ່ຫາກິນຕາມທຳມະຊາດ ເປ້ຖົງເອົາເຄື່ອງໄມ້ເຄື່ອງມືເຂົ້າປ່າ ກໍໄດ້ກິນເຂົ້າກິນນ້ຳແລ້ວ ມີອາຫານການກິນແລ້ວເນາະ. ແຕ່ວ່າໝູ່ບ້ານນີ້ກໍຍັງບໍ່ທັນມີໂຮງງານນ້ຳດື່ມ ເຖິງວ່າເສັ້ນທາງຈະດີ ແລ້ວກໍມີໄຟຟ້າເນາະ ເພາະວ່າຊາວບ້ານຢູ່ນີ້ຍັງກິນນ້ຳຫ້ວຍ ນ້ຳທຳມະຊາດເນາະ. ໂອ້ ນີ້ບ່າວນ້ອຍເພິ່ນກຳລັງໄປຫາປູຫາປາລະ. ສະບາຍແລ້ວບໍ່? ໄປໃສ? ປ້າ ຂໍເບິ່ງໜໍ່ເດ້. ປ້າ ໜໍ່ໃຫຍ່ໃຫຍ່ວ່າ. ຈັບເດ້. ປ້າ ເອົ້າ ບໍ່ເອົາເລີຍວະນີ້ ໃຫ້ເລີຍວະ. ເບິ່ງໜໍ່ໃຫຍ່ໃຫຍ່ວ່າ. ລອງຈັບໂຊຂຶ້ນເບິ່ງ. ຢາກຮູ້ວ່າມັນໃຫຍ່ສ່ຳໃດນະ. ພຸ້ນ ປ້າ ທັງໃຫຍ່ທັງຍາວ ທັງສາວເພິ່ນອາຍ. ເພິ່ນໄປໄຮ່ໄປສວນມາເນາະ ພໍດີເຫັນແລ້ວກໍຖາມເບິ່ງໜໍ່ນຳເພິ່ນໜ້ອຍໜຶ່ງ. ປ້າ ໜໍ່ບັກໃຫຍ່ບັກຍາວ. ຊາວບ້ານຢູ່ນີ້ກໍລ້ຽງສັດນີ້ຫຼາຍປະເພດເນາະ ຫຼາຍປະເພດຫຼາຍຊະນິດ ແລ້ວກໍປູກພືດ ເຮັດໄຮ່ເຮັດສວນເນາະ. ຫາຢູ່ຫາກິນຕາມທຳມະຊາດ. ອັນນີ້ກໍຈະແມ່ນໂຮງຮຽນນະ ກໍຈະມີ FC ຄົນໄທນະ ມັກຖາມມາວ່າ ພວກຄົນຢູ່ດອຍນີ້ມີໂຮງຮຽນບໍ່ນໍນະ. ອັນນັ້ນກໍຈະແມ່ນໂຮງຮຽນເນາະ ເຊິ່ງວ່າຊ່ວງນີ້ເພິ່ນຍັງປິດເທີມຢູ່ ກໍເລີຍວ່າເປັນປ່າຫຍ້າຕຶບເນາະ. ອີກຕື່ມ 10 ປາຍມື້ ເຂົາເຈົ້າກໍຈະມາຖາງຫຍ້າ ແລ້ວກໍເລີ່ມຈົດຊື່ເຂົ້າໂຮງຮຽນຕື່ມ. ໝູ່ບ້ານນີ້ກໍຈະຕັ້ງຢູ່ແຄມແມ່ນ້ຳເນາະ ເຊິ່ງວ່າຊາວບ້ານກໍຈະ ແຕ່ລະມື້ກໍຈະໄດ້ຍ່າງຂ້າມແມ່ນ້ຳນີ້ພຸ້ນ ຍ່າງເຂົ້າໄປປ່າພຸ້ນເນາະ ເພື່ອຈະໄປຕັກນ້ຳກິນ. ຢູ່ໃນປ່າຈະມີນ້ຳຫ້ວຍເນາະ ຊາວບ້ານຕັກນ້ຳຫ້ວຍກິນຢູ່ປ່າພຸ້ນ. ນ້ຳກໍຈະໄຫຼມາທາງນີ້ ບ້ານກໍຢູ່ທາງດ້ານນີ້ເນາະ ເຮືອນຄົນນະ. ດຽວເບິ່ງກ່ອນ ຈະໄປໄດ້ຫຼືບໍ່. ດຽວຈະຂ້າມໄປເບິ່ງອີກບ້ານໜຶ່ງເນາະ ເປັນບ້ານທີ່ຢູ່ ໂອ້ ໄກ. ໂອ້ໂຫ ໄປບໍ່ໄດ້ລະ ບັດນີ້ຂົວໂພດແລ້ວເນາະ. ນ້ຳກໍແຫ້ງຂຶ້ນ. ການໄປມາຫາສູ່ກັນລະດູຝົນນີ້ກໍຈະຫຍຸ້ງຍາກພໍສົມຄວນເນາະ. ພໍດີວ່າຈະພາໄປເບິ່ງອີກໝູ່ບ້ານໜຶ່ງ ເປັນໝູ່ບ້ານທີ່ແບບໃຊ້ຊີວິດແບບດັ້ງເດີມ ຍັງຮັກສາວັດທະນະທຳຮີດຄອງແບບດັ້ງເດີມນະ. ຢູ່ພຸ້ນ ຢູ່ຈອມພູຟາກພຸ້ນ ແຕ່ວ່າໄປບໍ່ໄດ້ ເພາະວ່ານ້ຳໃຫຍ່ ຂ້າມບ່ອນນີ້ບໍ່ໄດ້ເນາະ. ເບິ່ງເດີ ຂໍເບິ່ງໄດ້ຫຼາຍບໍ່? ຈັກໂຕ? ລອງເປີດໄວ້ໃຫ້ເບິ່ງໄດ້ບໍ່? ບໍ່ໄດ້ຫຍັງໄປໃສ່. ກຳລັງໄປໃສ່ເດ້. ບ່າວນ້ອຍກຳລັງໄປໃສ່ເນາະ ໄປໃສ່ຕຸ້ມ ເອົາປາເອົາອຽນເນາະ. ນີ້ກໍເປັນວິຖີຊີວິດຂອງເພິ່ນ ເຫັນບໍ່? ຄືທີ່ບ່າວຫຼັງໄດ້ເວົ້າໄປເນາະ ບໍ່ຈຳເປັນຕ້ອງໄປຕະຫຼາດເນາະ ກໍໄດ້ກິນ ພຽງແຕ່ວ່າຈັບອຸປະກອນເຄື່ອງໄມ້ເຄື່ອງມື ຍ່າງເຂົ້າປ່າເນາະ ກໍໄດ້ມີອາຫານກິນລະ. ບໍ່ຄືຢູ່ໃນເມືອງເນາະ ໃນເມືອງບໍ່ໄປຕະຫຼາດນີ້ບໍ່ໄດ້ກິນເດ້. ໂອ້ ນ້ຳແຫ້ງເດ້. ໃນເມືອງນີ້ຕ້ອງຫາເງິນແລ້ວໄປຊື້ຂອງກິນເນາະ ແຕ່ວ່າຢູ່ດອຍນີ້ບໍ່ຫາເງິນກໍໄດ້ກິນ ເພາະວ່າເຂົ້າປ່າຫາກິນແລ້ວເນາະ. ພຸ້ນ ເພິ່ນໄປຊອກໃສ່ຢູ່ພຸ້ນເນາະ. ຢູ່ໃນເມືອງກັບຢູ່ດອຍກໍຈະມີຂໍ້ດີຂໍ້ເສຍທີ່ວ່າຕ່າງກັນ. ຢູ່ໃນເມືອງເພິ່ນກໍຈະວຸ່ນວາຍເນາະ ກ່ຽວກັບການເຮັດວຽກງານທຳ ໄປວຽກ ລົດຕິດໄຟແດງ ແຂ່ງຂັນກັນສູງ. ແຕ່ວ່າຢູ່ດອຍກໍເຖິງວ່າຈະຢູ່ໄກ ເຖິງວ່າເສັ້ນທາງບໍ່ຄ່ອຍດີ ແຕ່ວ່າກໍຍັງມີຂໍ້ດີທີ່ວ່າເຖິງວ່າເຮົາບໍ່ມີເງິນ ແຕ່ເຮົາກໍຍັງໄດ້ກິນເຂົ້າກິນນ້ຳ ຂໍແຕ່ວ່າສຸຂະພາບດີ ແລ້ວກໍດຸໝັ່ນແຂງແຮງເນາະ ໄປຊອກຫາຢູ່ຫາກິນຕາມປ່າເນາະ ເຂົ້າປ່າກໍຫາເກັບຜັກໜໍ່ ຍິງນົກຍິງໜູໄປ ລົງນ້ຳກໍຊອກປູຊອກປາ ແຕ່ນີ້ເນາະ. ອາຫານນີ້ຫາທາງບົກກໍໄດ້ ຫາທາງນ້ຳກໍໄດ້ເນາະ ມີຜັກມີພືດ ມີສັດປ່າຫຼາກຫຼາຍຊະນິດເນາະ ຢູ່ໃນນ້ຳກໍມີປູມີປາ ຫາຢູ່ຫາກິນຕາມທຳມະຊາດເນາະ ໃຊ້ຊີວິດແບບພໍພຽງ. ຕອນນີ້ກໍກຳລັງຂີ່ລົດອອກຈາກບ້ານເນາະ ເມື່ອກີ້ວ່າຈະຂ້າມແມ່ນ້ຳໄປ ພາໄປເບິ່ງອີກໝູ່ບ້ານໜຶ່ງເນາະ ເປັນບ້ານນ້ອຍໆເນາະ ແຕ່ວ່າ ໂອ້ ໄປບໍ່ໄດ້ ຂົວກໍຫັກ ແລ້ວກໍນ້ຳໃຫຍ່ເນາະ. ອັນນີ້ກໍຈະກັບແລ້ວ ເພາະວ່າມືດ ຈະມືດຈະຄ່ຳແລ້ວເນາະ. ຜູ້ຄົນທີ່ວ່າຢູ່ກາງປ່າກາງດົງເນາະ ເຕັມໄປດ້ວຍພູຜາປ່າໄມ້ ຫາຢູ່ຫາກິນຕາມທຳມະຊາດເນາະ. ຕອນທີ່ມາຄັ້ງແລກຕະກີ້ເນາະ ກໍບໍ່ໜ້າເຊື່ອວ່າຈະມີບ້ານຄົນຢູ່ນະ ເພາະວ່າຂີ່ລົດມາລັດເລາະມາຕາມໜ່ວຍພູໜ່ວຍຜານະ ຢູ່ໆ ແລ້ວກໍມາເຫັນບ້ານຄົນຢູ່ນີ້. ບ້ານນີ້ກໍຄ່ອນຂ້າງທີ່ຈະກວ້າງໃຫຍ່ຫຼາຍເນາະ ແລ້ວກໍເລີ່ມມີການຊື້ຂາຍ ບາງຄົນກໍຊື້ຂາຍ ຈະໄດ້ກໍໄປຊື້ເຄື່ອງໃນເມືອງມາຂາຍ. ມີຮ້ານອາຫານຢູ່ນີ້ຮ້ານໜຶ່ງບໍ່ ມີຮ້ານຂາຍເຄື່ອງຮ້ານໜຶ່ງຢູ່ນີ້ນະ ສາວ. ຕົວນີ້ຈະເປັນດອຍຊັນຂະໜາດທາງຂຶ້ນເລີຍນີ້. ຕອນຄັ້ງແລກບ່າວຫຼັ່ງມາບໍ່ໄດ້ເລີຍ ປ້າ ທາງບໍ່ໄດ້ເປັນແບບນີ້ເລີຍ ເປັນເສັ້ນທາງດິນແດງຫັ້ນນະ ທາງມື່ນ ທາງບວກ ທາງຕົມ. ຝົນຕົກນີ້ຂຶ້ນ ຍັງດີທີ່ວ່າມີຊາວບ້ານມາຊ່ວຍເນາະ ຂຶ້ນບໍ່ໄດ້ເລີຍ ທາງມື່ນນະ ເປັນດອຍຊັນເນາະ. ແຕ່ວ່າປີນີ້ກໍດີແລ້ວເນາະ. ສະບາຍແລ້ວປີນີ້ນະ ຍາມຝົນກໍມາໄດ້ແລ້ວນະ. ຊາວບ້ານໄປໄຮ່ໄປສວນ. ເທົ່າໄກ່ບໍ່ໄຮ່ນະ? ໄກ່ ໄກ່ໂອ ເສຍຢາໃຫ້ເຂົ້າຕິ. ຊາວບ້ານໄປໄຮ່ໄປສວນມາເນາະ. ວິຖີຊີວິດຍາມແລງເພິ່ນ ກັບມາໄດ້ໄຮ່ໄດ້ສວນ. ອອກມາຈາກບ້ານແລ້ວເນາະ ຂີ່ລົດຂຶ້ນມາຈອມດອຍພີ້ລະ. ໝູ່ບ້ານເຂົາເຈົ້າຈະຢູ່ແຖວບໍລິເວນຕີນພູນະ. ໄປໄຮ່ໄປສວນມາເນາະ. ວ່າເຖົ້າແຂງແຮງແທ້ ໄປໄຮ່ໄປສວນມາເນາະ. ແລ້ວຍ່າງໄປເນາະ ຍ່າງໄປໄຮ່ໄປສວນ. ລະຫວ່າງທາງກໍເຕັມໄປດ້ວຍໄຮ່ເຂົ້າເນາະ ຢູ່ແຄມທາງລົດນີ້ ງາມເນາະ. ແຕ່ວ່າບໍ່ຮູ້ວ່າທາງເຂົ້າໄປທາງໃດ ເຂົາເຈົ້າແຕ່ງລັກຮົ້ວອ້ອມນະ. ຮ່ເຂົ້າແຄມທາງ. ງາມແທ້ງາມບໍ່ເນາະ. ຢາກຈະລົງໄປຢູ່ ແຕ່ວ່າມື້ນີ້ເມື່ອຍກະ ມື້ຄືນນີ້ນອນເດິກນະ ຕັດຕໍ່ຄລິບໄດ້ ປາກກະຈົນບໍ່ອອກສຽງແລ້ວເນາະ ຄ່ອຍໆປາກ ບໍ່ມີແຮງລະ. ປົກກະຕິສ່ຳນີ້ກະຍັງບໍ່ທັນກັບເທື່ອເດ້ ຍັງຖ່າຍຄລິບຕື່ມໜ້ອຍໜຶ່ງ. ແຕ່ວ່າມື້ນີ້ມັນເມື່ອຍກະເນາະ ບ່ອນພຸ້ນກະຢາກໄປ ປາດ ຖ້າວ່າຮູ້ທາງໄປຢາກຈະໄປບ່ອນນັ້ນ ໄຮ່ເຂົ້າບ່ອນນັ້ນນະ ຂຽວງາມຂະໜາດ. ເບິ່ງ ມີແຕ່ພູຜາປ່າດົງເນາະ. ໂອ້ ຄລິບນີ້ນີ້ ບ່າວຫຼັງກະຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນ ເພາະວ່າເປັນ ຢູ່ໆແລ້ວກະເມື່ອຍແບບກະທັນຫັນເລີຍນະ ບໍ່ເຄີຍເປັນແບບນີ້ຈັກເທື່ອ. ວ່າຈະພາໄປເລາະເບິ່ງແຕ່ລະບ້ານເນາະ ລະຫວ່າງກັບບ້ານນະ ແຕ່ວ່າຮູ້ສຶກວ່າບໍ່ໄຫວລະ ເມື່ອຍນະ. ໂອເຄເນາະ ດຽວບ່າວຫຼັງຈະຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນ ແລ້ວກະເອົາໄວ້ເຈີກັນໃໝ່ຄລິບຕໍ່ໄປເນາະ ເພາະວ່າບ່າວຫຼັງຈະຟ້າວກັບໄປບ້ານເນາະ ຈະໄປພັກຜ່ອນກ່ອນ. ຢູ່ໆແລ້ວກະຮູ້ສຶກວ່າເມື່ອຍແບບກະທັນຫັນເລີຍນະ.